ອ້າວ ວ່າຢູ່ແຄນຄູນຄອຍ ເຂົາພາກັນມານັ່ງກິນເຫຼົ້າກິນເບຍຢູ່ບາເດ້. ເອົາ ພຸ້ນ ສອງຜົວເມຍນະ. ງານແຕ່ງຫຼານສາວຢູ່ແຄນຄູນ ມີຄວາມສຸກ ມີແຕ່ກິນ ມີແຕ່ເມົາ ເມົາເບິດມື້ເບິດຄືນ ພາກັນແກ່ກັນ. ນີ້ແຫຼະຄວາມສຸກຂອງເດັກນ້ອຍໄວລຸ້ນ. ຜູ້ໃດ? ອ້າວ ເບິ່ງສອງຄົນຖ່າຍຮູບຢູ່ນັ້ນນະ ຜູ້ໃດເປັນເມຍຂ້ອຍນະ? ຮະ? ເອົາ ເອເງິນ ເຈົ້າຄືບໍ່ເຂົ້ານຳເຂົາ ເຂົາບໍ່ໃຫ້ເຂົ້າຊະບໍ? ເອົາ ພອນໄຊຄືບໍ່ເອົາຕາກີລາມາກິນແດ່? ຄືບໍ່ເອົາຕາກີລາພຸ້ນ? ຄືບໍ່ເອົາຕາກີລາພຸ້ນ? ຮະ? ຄືບໍ່ເອົາຕາກີລາມາກິນ? ຮະ? ເອົາ ກໍເອົາເມັກດຣິງຕົວະ ພີຍາກາລາລາບໍ່ ຫຼືວ່າເອົາຫຍັງຕົວະ? ເອົາເບຍໄຮນີເກັນນີ້ບໍ່ມີວ່າຢ່າງ ເອົາມາຕິ ເອົາມາຜູ້ລະກວດຕິ ກໍຊັ້ນ ມາກິນເລີຍ. ເນຍ ແມ່ຂອງລູກຫຼານສາວທີ່ແຕ່ງງານ ເອື້ອຍຂອງເມຍ. ອັນນີ້ເປັນປ້າມີເດີ ທຳບັກແຫຼເພິ່ນ ລູກສາວເພິ່ນແຕ່ງງານຢູ່ແຄນຄູນ ບ່ອນນາໂຄມາແຕ່ງແຫຼະ. ເດ້ ເອົາໄຮນີເກັນມາໃຫ້ລະ. ໂອເຄ ເອົາ ຂອບໃຈຫຼາຍໆ ເອົາ ໂອ້ ຄັກເລີຍເດ້ ນັ່ງ ຢູ່ອີກຈັກສອງຄືນ ອີກສອງຄືນກໍໄດ້ເມືອແລ້ວ. ເອົາເນາະ ຊາ ເອົາເບຍ ເອົາອີກຈັກສອງ ມາຢູ່ອີກຈັກສອງຄືນກໍໄດ້ເມືອແລ້ວເດ້ ບໍ່ໄດ້ຫັ້ນເດ້. ຖ່າຍຮູບໃຫ້ເພິ່ນອີກກໍແລ້ວກັນ. ນັ່ງຢູ່ຈັ່ງຊີ້ນີ້ແຫຼະສະບາຍ ມັນເຢັນ. ຢູ່ນອກບໍ່ໄດ້ ຮ້ອນແລ້ວກໍໜຽວ ຮ້ອນແລ້ວກໍໜຽວຕິດຕົນຕິດໂຕ. ໂອເຄ ເອົາຊັ້ນແຫຼະ ເອົາ ຄວາມສຸກຂອງເດັກນ້ອຍເນາະ ມັນກໍມ່ວນ ພາກັນເມົາກັນ ຄືວ່າລຸງເປ້ໄດ້ນອນຢູ່ຄາວເຕີຄືນນີ້ ໄດ້ອຸ້ມກັນຂຶ້ນເມືອ. ຂ້ອຍນີ້ແຫຼະເປັນຄົນໂຈມເຂົ້າຫ້ອງ ແກ່ເຂົ້າຫ້ອງແລ້ວມື້ຄືນ. ໂອ້ ມາດອງລູກສາວ ແຕ່ວ່າພໍ່ນອກອາວ ເຊື່ອ ໄປນັ່ງຢູ່ໂຕະ ເປັນແຟນ ານອາຫານ ໄປປຸງໃນໂຕະ ອັນນັ້ນບໍ່ໄຫວເດ້ ບໍ່ໄດ້ກໍໄປນອນວ່າຊັ້ນ ໂຕນກໍຊຶມຫຼາຍເຕີບວ່າຊັ້ນ ເຂົາພາ ເຂົາພາກັນໄປຖ່າຍຮູບຢູ່ແຈລະ ເຮືອນຫ້ອງພາໄປທາງນີ້ ເຂົາກໍໄດ້ເຂົ້າໄປສົ່ງແລ້ວ ແກ່ເຂົ້າຫ້ອງແລ້ວນະມື້ຄືນ. ເສຍໃຈເນາະ ວິລັດບໍ່ໄດ້ມາເນາະ ຄັນຊັ້ນແລ້ວກໍແກ່ວິລັດເຂົ້າຫ້ອງໄປຄືກັນ. ມີປີໃດປີນັ້ນປີໜຶ່ງ ຈະພໍກັນມາກໍໄດ້ຊິຄືກັນເນາະ ມາຫຼິ້ນມາກິນຊື່ໆຫັ້ນ ເພາະວ່າຢູ່ບ້ານເຮົາມັນກໍບໍ່ 2 ຊົ່ວໂມງຊື່ໆເດ້ ຄັນໄດ້ເທົ່າ ຄັນເປັນວ່າຢາກທ່ຽວຫວາ ແຕ່ມັນໄກເມືອງ ມັນກໍບໍ່ໄດ້ໄກ ເພາະວ່າມັນກໍດີກວ່າຂີ່ເຮືອໄປແນວໜຶ່ງ. ໂອເຄ ເອົາ ພົບກັນໃໝ່.